ນີ້ເດ້ທຸກຄົນເອີຍ. ທາງນີ້ເຂົາເຈົ້າກໍຍັງດຳນາຢູ່ເດ້ນີ້ ໂອ້ ຍັງຫຼາຍຢູ່ ໂອ້ ບໍ່ທັນແລ້ວ. ເອົາ ໃສລະບັກ 100 ໂລ ໃສລະບອກແມ່ທັບກຸ້ງວ່າພານໃຫຍ່ ໝູຖືກກັບຫຼັກພານໃຫຍ່ນະ ຈັກໂລຖືກກັບຫຼັກພານໃຫຍ່ເນາະ ນ້ອງນ້ຳຝົນ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ວ່າຊິຢູ່ພາຍໃນ ຫຼື ຕ່າງປະເທດກໍດີນະທຸກຄົນເນາະ ວ່າຊິ FC ຈາກເມືອງນອກພຸ້ນແຫຼະ ຫຼືວ່າທາງນິວຢອກ ຫຼືວ່າ FC ເກົາຫຼີທຸກຄົນເອີຍເນາະ. ຄືມື້ນີ້ເຮົາກໍຊິໄປຮັບເອົາເພື່ອນຮັກທຸກຄົນເອີຍ ໄປຮັບເອົາພານທອງເນາະ ເພາະວ່າເພິ່ນລົງມາແຕ່ປ່າແລ້ວນະ ເພິ່ນໂທມາບອກເນາະວ່າໃຫ້ເຮົາໄປຮັບເອົາທຸກຄົນ. ເພາະວ່າເຮົາເອົາລົດໄຖເພິ່ນມານະ ເຮົາລົງມາກ່ອນ ກໍວ່າສັນຍາເນາະ ຫວ່າງສອງສາມວັນນີ້ ກໍຊິລົງມາກ່ອນ ກະແບັດເຮົາກໍເບິດທຸກຄົນເອີຍ ເຖິງແບັດສຳລອງເນາະ ເຖິງວ່າຫົວໂຄມເບິດທຸກຄົນເນາະ. ແລ້ວເວົ້າສັນຍາລາວກໍຢາກເມືອດຳນາແດ່ນະ ເພາະວ່າລາວມາດົນແລ້ວເນາະ ລາວກໍຮອດຍາມດຳນາແລ້ວກໍແມ່ນທຸກຄົນເອີຍ ເພາະວ່າລາວກໍຍັງບໍ່ທັນດຳນາຈັກເທື່ອເນາະ. ນີ້ແຫຼະ ເຮົາຊິໄປກໍໄປດ້ວຍລົດຈັກທຸກຄົນເອີຍ ນີ້ ຂີ່ລົດຈັກເຮົານີ້ແຫຼະໄປເນາະ ໄກເຕີບນະ ໝ່ອງໄປເອົາເພິ່ນກໍດີ. ພຸ້ນແຫຼະ ຢູ່ເຮືອນພານໃຫຍ່ທຸກຄົນເອີຍ ຢູ່ບ້ານພານໃຫຍ່ພຸ້ນແຫຼະເນາະ. ເພິ່ນວ່າເພິ່ນໝານໝາກເບີນະ ຄັນເພິ່ນບໍ່ຕົວະເຮົາເນາະ ບາງເທື່ອເພິ່ນຫຍອກສ່ຽວກໍມີທຸກຄົນ. ໄປ ໄປເບິ່ງນຳກັນທຸກຄົນເອີຍ ວ່າເພິ່ນຊິໝານຫຼືບໍ່ເນາະ. ທາງໄປ ຄັນວ່າທາງບ້ານເຮົາເອງນີ້ ທາງໃນໝູ່ບ້ານນີ້ກໍເປັນທາງປູນທຸກຄົນເອີຍ ມັນກໍງ່າຍດອກເນາະ. ແຕ່ວ່າເຮົາອອກໄປແປັບດຽວນີ້ເປັນທາງຂີ້ດິນແດງນະທຸກຄົນເອີຍ ມັນຊິເປັນທາງຖະໜົນ ແລ້ວກໍມັນບໍ່ແມ່ນທາງປູຢາງເນາະ ກໍຊິຍາກແດ່ໜ້ອຍໜຶ່ງນະ. ບາງຈຸດມັນກໍຊິລຳບາກທຸກຄົນ ເພາະວ່າຊ່ວງນີ້ຝົນຕົກໜັກຄືວ່າເດ້ເນາະ ຫຼາຍ ແຕ່ມັນເປັນຂຸມເປັນບໍ່ທຸກຄົນເອີຍ. ເພື່ອຊິຮອດຈຸດເພິ່ນຢູ່ ຫຼືວ່າບ້ານພານໃຫຍ່ນີ້ ໂອ້ ໄກສົມຄວນທຸກຄົນເນາະ ປະມານ 5-6 ກິໂລແມັດພຸ້ນບໍ່ຈັກທຸກຄົນເອີຍເນາະ. ນີ້ເດ້ ເຮົາກໍ ອັນນີ້ ເຮົາເລີ່ມມາຮອດທາງຂີ້ດິນແລ້ວທຸກຄົນເອີຍ. ນີ້ ຝົນຕົກໜັກທຸກຄົນເອີຍ ທາງກໍຍາກເນາະ. ທາງຍາກທຸກຄົນເນາະ ເຮົາກໍຊິບໍ່ຄ່ອຍໄດ້ຖ່າຍເບິ່ງທຸກຄົນ ຖ່າຍເບິ່ງເປັນຈຸດເນາະ ເພາະວ່າໝ່ອງມັນຍາກເຮົາກໍຖ່າຍບໍ່ໄດ້ນະ ເຮົາຕ້ອງຂີ່ລົດເນາະ. ໄດ້ແຕ່ທາງແຖວນີ້ມັນເລີ່ມແຫ້ງແລ້ວທຸກຄົນເນາະ ຄືທາງເຂົາເຈົ້າເຮັດໃໝ່ຫັ້ນແຫຼະເນາະ. ນີ້ຖືວ່າດີເຕີບນະປີນີ້ເນາະ ຄືວ່າຝົນມັນກໍຫຼາຍຢູ່ ແຕ່ວ່າມັນກຳລັງຕົກເທື່ອດຽວທຸກຄົນເນາະ ກໍຖືວ່າສະດວກເຕີບຢູ່ນີ້. ຖ້າແຕ່ລະປີ ໂອ້ ລຳບາກເຕີບທຸກຄົນ ເດີນທາງແຖວນີ້ເນາະ. ປີນີ້ຖືວ່າກໍບໍ່ທັນໄດ້ເດະປານໃດນະ ທາງຖືວ່າເຮົາທ່ຽວສະດວກຢູ່ທຸກຄົນ. ເພາະວ່າແດດອອກຄັກເດ້ມື້ນີ້ ເລີ່ມມີແສງແດ່ເນາະ. ຄືແຕ່ລະມື້ ໂອ້ ຈົນເງີຍໜ້າເງີຍຕາບໍ່ໄດ້ທຸກຄົນ ມີແຕ່ຝົນກັບຝົນເນາະ. ເຮົາກໍໃກ້ຊິຮອດບ້ານໂພນແພງແລ້ວເດ້ ເລີຍໄປນີ້ກໍບ້ານໂພນແພງແລ້ວທຸກຄົນ. ຮອດໂພນແພງແລ້ວກໍຮອດບ້ານດ່ານນະ ເຮົາເລີຍບ້ານດ່ານໄປ ເຮົາຂ້າມຫ້ວຍເນາະ ມັນຈັ່ງມີທາງແວ່ໄປບ້ານພານໃຫຍ່ອີກທີໜຶ່ງເນາະ. ໄປຮັບເອົາພານທອງມື້ນີ້ກໍໄຄແນ່ທຸກຄົນ ໂຊກດີເນາະ ເພາະວ່າຝົນນີ້ບໍ່ໄດ້ຕົກມື້ນີ້ ຖືວ່າເຮົາກໍຖືວ່າໂຊກດີນະ ເພາະວ່າແຕ່ລະມື້ນີ້ຝົນຕົກແຮງທຸກຄົນ ແທບໄປໃສມາໃສບໍ່ໄດ້ເນາະ. ອັນນີ້ໄຄແນ່ແດດອອກທຸກຄົນ ມັນກໍທາງງ່າຍແດ່ເນາະ ໄປສະດວກແດ່ຢູ່ດອກທຸກຄົນ. ທາງແຖວນີ້ກໍຖືວ່າແຫ້ງດີທຸກຄົນເອີຍເນາະ. ທາງໄປທາງບ້ານພັນໃຫຍ່ນີ້ນະ ທາງໄປທາງຄຳເຕີຍ. ຕອນເຮົາຂຶ້ນພູແລກໆ ໂອ້ ຖືວ່າເປື້ອນແຮງເຕີບທຸກຄົນເນາະ ເພາະວ່າຝົນຕົກໜັກຊ່ວງນີ້. ນີ້ແທ້ແນ່ລະ ເລີ່ມແຫ້ງແນ່ລະມື້ນີ້. ນີ້ແຫຼະ ຢູ່ດີມີແຮງ ບໍ່ເກີນ 2-3 ວັນ ເຮົາກໍຊິຂຶ້ນປ່າຄືກັນທຸກຄົນເນາະ. ນີ້ແຫຼະ ກໍຫາຢູ່ຫາກິນຄືເກົ່າທຸກຄົນເອີຍ. ໂອ້ ງົວນ້ອຍນັ້ນເດ ນຳຂີ້ຕົມມາເຮີ້ຍ. ໂອ້ ໂອ້ ນ້ອງນ້ຳຝົນໄປຫາພໍ່ບໍ່ເຮີ້ຍ? ໂອ້ ໄປ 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 ໄປຫາພໍ່ພານທອງຄືກັນ. ເມຍພານມອງ ແມ່ນ້ອງນ້ຳຝົນຄົນສວຍ ໄປຮັບເອົາພານແນມສາຍເຈົ້າຊູ້ເຮົາ. ໂອ້ ນີ້ເດ້ທຸກຄົນເອີຍ ທາງນີ້ເຂົາເຈົ້າກໍຍັງດຳນາຢູ່ເດ້ນີ້. ໂອ້ ຍັງຫຼາຍຢູ່. ໂອ້ ບໍ່ທັນແລ້ວ. ເອົາ ນີ້ເດ້ ໂຕເຂົາແລ້ວກໍມີນີ້ ນີ້ເນາະ. ຄືເບື້ອງນີ້ເຂົາເຮັດນາຫວ່ານນະ ຫຼືນາຢອດເນາະ ນີ້. ແຕ່ສະເພາະເບື້ອງນີ້ເຂົາເຈົ້າດຳເອົານີ້ທຸກຄົນ ກຳລັງຊິງາມນະ ເຂົ້າເຂົາກໍໄດ້ເນາະ. ນີ້ເລີ່ມຂຽວນຳແລ້ວເດ້ນີ້. ເຮົາກໍມາຮອດນີ້ເດ້ ໃກ້ຮອດເຮືອນພານໃຫຍ່ແລ້ວທຸກຄົນເນາະ. ຄືຊິບໍ່ທັນລົງມາຮອດດອກເນາະ ເພາະວ່າບໍ່ເຫັນນະ. ແຕ່ວ່າພານທອງເພິ່ນບອກເຮົາວ່າມາຮອດເຮືອນພານໃຫຍ່ ສົງໄສຕົວສ່ຽວ. ໂອ້ ມາຮອດອັນນີ້ທຸກຄົນ. ໂອ້ ອັນນີ້ຢືນຢູ່ໃນພຸ້ນ ອັນນີ້ເຫັນຢູ່. ໃສລະບໍ່ໝານ? ຢູ່ພຸ້ນ ຍັງໂພສຄລິບຢູ່. ໄປ ໄປຫາເຂົາຢູ່ເທິງເຈົ້າ. ໄປຫາຕີນພູພຸ້ນ. ມານ້ອງນ້ຳຝົນຢູ່ນີ້ກໍໄດ້. ໂອ້ ນີ້ເດ້ໝໍນີ້ ເອົາອີກອັນໜຶ່ງ ເສື້ອກໍບໍ່ໃສ່ເຮີ້ຍ. ໃສລະພໍ່ ບໍ່ໄດ້ລົງມາບໍ່? ບໍ່ໄດ້ລົງມາ ບໍ່ໄດ້ລົງມາຊະບໍ່ພໍ່ໂຕ? ໂອ້ ດຽວບໍ່ເກີນມື້ອື່ນມື້ຮືເຮົາຂຶ້ນໄປ. ນີ້ ໂອ້ ນ້ອງໝາເຮົາ ວ່າແຕ່ເຫັນໜ້າ. ນີ້ໝໍກາດ ນີ້ເດ້ໝໍກຸດ ໂຕໄປນຳເຮົາເບິ່ງຫັ້ນນີ້. ໂຕວ່າເຮົາຊິໄປນັ່ງຫ້າງກໍບໍ່ໄດ້ໄປນຳເພິ່ນນີ້ແຫຼະເນາະ ໂຕວ່າເພິ່ນໄປນຳນະ. ໂອ້ ມາຄົບກັນເບິດບາດນີ້. ໂຊເຟຍ ໝໍໝີ ໝໍການ ໝໍກຸດ. ນີ້ເດ້ສ່ຽວ ສ່ຽວວ່າໝາກ 100 ໂລ ນີ້ເດ້ສ່ຽວ ເອົາໂຕນີ້ແທນໃຫ້ໝາກ 100 ໂລ. ໃສລະໝາກ 100 ໂລ? ບໍ່ໝານ ບໍ່ໝານ ບໍ່ໝານເນາະ. ບໍ່ເປັນຫຍັງ ນອນເຮັດແອກໆຢູ່ຫັ້ນ ເບິດໄປເບິດເມືອກ່ອນປ່າ. ບໍ່ໄດ້ລົງບໍ່ເພິ່ນຫະ? ມື້ອື່ນມື້ຮືເພິ່ນແຫຼະເນາະ. ມື້ ເອົາ ພໍດີແຫຼະ ຂ້ອຍກໍສອງສາມມື້ຈັ່ງຊິຂຶ້ນ ພັກຜ່ອນກ່ອນ. ມາຮອດເຮືອນພານໃຫຍ່ແລ້ວທຸກຄົນເນາະ ນັ່ງພັກຜ່ອນໜ້ອຍໜຶ່ງນະ ກໍຈັ່ງຊິເມືອກັບພານທອງເນາະ ເພາະວ່າເພິ່ນກະກຳລັງລົງມາຮອດເມື່ອຍໆ ບໍ່ໝານຊ້ຳທຸກຄົນເນາະ. ເພື່ອນລັກ ອັນນັ້ນເວົ້າຫຍອກ ບໍ່ໝານໝາກ 100 ໂລ ບໍ່ເປັນຫຍັງທຸກຄົນເອີຍ ມັນຫາຍາກຄືວ່າໄປຊ່ວງນີ້ກໍເນາະ ຄືເຫັນແລ້ວແຫຼະ ໝູ່ເຮົາຂຶ້ນໄປກໍດີ ຫາເບິດມື້ເບິດຄືນກໍບໍ່ໄດ້ທຸກຄົນ ຝົນມັນຕົກແຮງ. ໃສລະບອກແມ່ທັບກຸ້ງວ່າພານໃຫຍ່ ໝູຖືກກັບລັກພານໃຫຍ່ນະ ຈັກໂລຖືກກັບລັກພານໃຫຍ່ເນາະ ນ້ອງນ້ຳຝົນ. ຕົວະເຈົ້າ ຢອກເຈົ້າຫຼິ້ນ. ໂອ້ຍ ຈົນໜ້າດຳຕາແດງ ພັກຜ່ອນໄດ້ເອີຍ ພັກຜ່ອນອີ່ຫຍັງເອີຍ. ໂອ້ ເຈົ້າບໍ່ໄດ້ພັກຜ່ອນ ບໍ່ໄດ້ເວົ້າໄປຫຼາຍອັນເດ້ຫວາ. ໂອ້ຍ ເປັນຈັ່ງໃດ ໃຫ້ນຳນ້ອງຈູເນຍບໍ່ໝໍນີ້ ໃຫ້ພໍ່ຫາໃຫ້ໃໝ່ເດີຫຼ້າເດີ ເດີ. ຫາເກັ່ງຢູ່ດອກພໍ່ໂຕຫະ. ໃຫ້ພໍ່ໂຕຈຸກເອົາມາແຂ້ວຕັນພານທອງວ່າ. ເອົາປືນລົງກ່ອນລະ ຂັບເດີລົດ ໄປ ເຮົາເມືອກ່ອນບາດນີ້. ພານທອງເພິ່ນເປັນຊູເຟີນະ. ໄປ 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 ເມືອບໍ່ກຸດ? ໄປກຸດ ເມືອໄປ ໄປ ເມືອນຳເຮົາກຸດໄປ. ຮອດທາງມອງຍາກທຸກຄົນເອີຍເນາະ. ຄືຕອນໝູ່ເຮົາໄປຊຸດແລກຫັ້ນ ລົດຈົນລຸຍນ້ຳນັ້ນນີ້ເນາະ ລົດໄຖຜ່ານທ້ອງ. ຕອນນີ້ມັນບົກແລ້ວທຸກຄົນ ມັນກໍຄືວ່າຍາກເຕີບເນາະ ມັນເປັນໜອງເນາະ. ເຫັນເບິດແຕ່ຕົວນີ້ ສອງຝັ່ງ. ບໍ່ ບໍ່ ມີຫອຍເກົ່າ ຫອຍລອຍ. ເຮົາກໍມາຮອດເຂດບ້ານຕົວເອງນະທຸກຄົນເນາະ ຍັງບໍ່ໄກນະ ເຮືອນພັງທອງກໍຮອດບ້ານຕົວເອງ. ແຕ່ແນ່ດອກທາງງ່າຍບາດນີ້ ມີທາງຍາກເນາະ ມີແຕ່ທາງປູນບາດນີ້ທຸກຄົນເອີຍ. ນີ້ ທາງບ້ານເຮົາສະດວກຢູ່. ໂອ້ ເດີກແລ້ວນີ້ ຍັງຢູ່ ເດີກຢູ່ຍັງ. ໂອ້ ຢ້ານເດີກແລ້ວ ເບິ່ງຫັ້ນລົດຫຼາຍເດ້ ລົດໃນນີ້ເປັນເທົ່າໃດກະຍັງແຕ່ເບິ່ງ. ເຮົາກໍມາສົ່ງພານທອງຮຽບຮ້ອຍທຸກຄົນເນາະ ຮອດເຮືອນເພິ່ນແລ້ວນະ. ໂອ້ ໂອ້ ນີ້ ໂອ້ ເຖົ້ານີ້ຈັກເຮັດຫຍັງນີ້ ເຮັດຫຍັງເດນີ້ ດັງໄຟໃຫ້ງົວບໍ່? ໂອ້ ມາຄວັນຂະໂມງຖີບຢູ່. ໂອ້ ໂອ້ ລຸງເພິ່ນດັງໄຟ ສຸມໄຟໃຫ້ງົວເພິ່ນ ເພິ່ນວ່າເພິ່ນຢ້ານມັນໜາວນະ ຝົນຕົກບາງຫັ້ນເນາະ ວານມື້ຊືນນີ້ກໍຕົກນຳເລີຍທຸກຄົນ. ໂອ້ ເນາະ ບ້ານເຮົາກໍຫຼາຍນະ ງົວນີ້ເຂົາເຈົ້າກໍລ້ຽງຫຼາຍຄົນເນາະ. ອັນກໍເຈົ້າໜຶ່ງ ນີ້ກໍເຈົ້າໜຶ່ງ. ໂອ້ ເຈົ້າກໍຮູ້ຂະໜາດເນາະ ສຸມໄຟໃຫ້ງົວ ງົວກໍລ້ຽງຢູ່ໜ້າເຮືອນໂລດເນາະ. ໂອ້ ເອົາ ແນວນັ້ນຕະຫວາ ຈັກຄວາມເວີຍ ລ້ຽງງົວລ້ຽງຄວາຍຊ່ອຍແມ່. ເອົ້າ ຄືວ່າວຽກເຮົາກະຮຽບຮ້ອຍທຸກຄົນເນາະ ພາລະໜ້າທີ່ທີ່ວ່າໄປຮັບເອົາພານທອງກະມາຮອດເຮືອນຮອດຊານຄືວ່າທຸກຄົນເອີຍ. ເພິ່ນກໍບໍ່ໂຊກບໍ່ໝານນະເນາະ ທີ່ເພິ່ນວ່າໝານໝູກະເພິ່ນຫຍອກທຸກຄົນເນາະ. ຄືວ່າເພິ່ນລົງມານີ້ກັບພານມອງສອງຄົນທຸກຄົນເນາະ. ສ່ວນພານໃຫຍ່ບໍ່ທັນລົງມານະ ກະຍັງຢູ່ເທິງພູ ເພິ່ນວ່າອີກ 2-3 ວັນຈັ່ງຊິລົງມາເນາະພານໃຫຍ່. ເຮົາກະຟັງເບິ່ງກ່ອນທຸກຄົນເອີຍ 2-3 ວັນພຸ້ນແຫຼະ ຄັນຝົນບໍ່ຕົກຊິຂຶ້ນໄປໃໝ່ນະ. ເພາະວ່າທີມງານເຮົາໄປງວດນີ້ກະຖືວ່າບໍ່ໂຊກບໍ່ໝານເນາະ ຄືວ່າບໍ່ຄ່ອຍໄດ້ຢູ່ໄດ້ກິນແນວກິນແບບວ່າພວກສັດປ່າ ແບບວ່າສັດໃຫຍ່ທຸກຄົນເອີຍເນາະ. ເອົ້າ ແຕ່ວ່າສຳລັບຄລິບນີ້ ອາດຊິປິດໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນໝົດກະຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບທຸກຄົນເດີ. ສຸດທ້າຍກະເຊັ່ນເກົ່າເຊັ່ນເຄີຍທຸກຄົນເນາະ ຢ່າລືມຝາກກົດໄລກົດແຊນະ ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນເອີຍ ເພື່ອເປັນກຳລັງໃຈເຮົາທຳຄລິບໃໝ່ໆຕໍ່ໄປເນາະ.